ແລະ ພ້ອມດຽວກັນນັ້ນ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະກໍໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທາງແຂວງຫຼວງນ້ຳທາ. ໃຫ້ການຕ້ອນຮັບໂດຍສະຫາຍ ອ່ອນຈັນ ຄຳພະວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ພ້ອມຄະນະພັກ, ຄະນະນຳຂອງແຂວງ. ໂອກາດນີ້ສະຫາຍ ວັນໄຊ ພອງສະຫວັນ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ບັນດາສະຫາຍຄະນະພັກ, ຄະນະນຳຂອງແຂວງ, ອະດີດການນຳແຂວງ ໂດຍໄດ້ເນັ້ນໃຫ້ເອົາໃຈໃສ່ໃນການສ້າງແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ ການພັດທະນາເສດຖະກິດສັງຄົມຂອງແຂວງຫຼວງນ້ຳທາ ເປັນຕົ້ນແມ່ນການປູກ, ການລ້ຽງ, ດ້ານອຸດສາຫະກຳ, ການບໍລິການ, ທ່ອງທ່ຽວ, ສືບຕໍ່ຊຸກຍູ້ແຮງງານການຜະລິດເປັນສິນຄ້າຢູ່ພາຍໃນແຂວງ, ເສດຖະກິດພູມປັນຍາຂອງປະຊາຊົນ ເພື່ອເຮັດໃຫ້ເຂົາເຈົ້າໄດ້ມີການຜະລິດເປັນສິນຄ້າ ເພື່ອສ້າງລາຍຮັບຕົວຈິງໃຫ້ປະຊາຊົນ, ເປັນຕົ້ນແມ່ນການປູກ, ການລ້ຽງ ໃຫ້ກາຍເປັນກຸ່ມຜະລິດ, ກຸ່ມລ້ຽງ, ໃຫ້ມີການຊີ້ນຳນຳພາຕົວຈິງ, ໂດຍມີແຜນການ, ແຜນງານລະອຽດ, ຊຸກຍູ້ສົ່ງເສີມ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ, ສຸມໃສ່ການຜະລິດເພື່ອເປັນການສົ່ງເສີມພາຍໃນ ເພື່ອຫຼຸດຜ່ອນການນຳເຂົ້າ, ຕິດພັນກັບການປຸງແຕ່ງເພື່ອສ້າງມູນຄ່າເພີ່ມ, ກວດກາຄືນບັນດາໂຄງການລົງທຶນຕ່າງໆ, ລວມທັງໂຄງການຂອງລັດ, ການລົງທຶນຂອງເອກະຊົນທັງພາຍໃນ ແລະ ຕ່າງປະເທດ, ເອົາໃຈໃສ່ໃນການຄຸ້ມຄອງຊັບພະຍາກອນທຳມະຊາດ, ຄຸ້ມຄອງປົກປັກຮັກສາປ່າໄມ້, ສິ່ງແວດລ້ອມບໍ່ໃຫ້ຖືກທຳລາຍ, ດຶງດູດນັກທ່ອງທ່ຽວດ້ວຍການເອົາໃຈໃສ່ການບໍລິການ, ເຮືອນພັກ, ໂຮງແຮມ, ຮ້ານອາຫານ, ເອົາໃຈໃສ່ປັບປຸງຍົກລະດັບເພື່ອເຮັດໃຫ້ວຽກງານການທ່ອງທ່ຽວມີລາຍຮັບຫຼາຍຂຶ້ນ, ປົກປັກຮັກສາແຫຼ່ງທ່ອງທ່ຽວທຳມະຊາດໃຫ້ມີຄວາມສວຍງາມ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳທີ່ເປັນເອກະລັກຂອງທ້ອງຖິ່ນ ໃຫ້ມີການຊຸກຍູ້ສົ່ງເສີມ, ລວມເຖິງຜະລິດຕະພັນທີ່ເປັນຂອງຕ້ອນຂອງຝາກຕ່າງໆ. ເອົາໃຈໃສ່ຊຸກຍູ້ຜູ້ປົກຄອງໃຫ້ສົ່ງເສີມລູກຫຼານທີ່ມີອາຍຸເກນເຂົ້າຮຽນໃຫ້ໄດ້ເຂົ້າໂຮງຮຽນ, ພັດທະນາຄູອາຈານເພື່ອຍົກລະດັບການຮຽນການສອນຂອງຄູອາຈານຢູ່ໃນແຕ່ລະໂຮງຮຽນ ເພື່ອສ້າງການຫັນປ່ຽນໃນວິທີການຮຽນການສອນ, ໂດຍສະເພາະແມ່ນໂຮງຮຽນສາມັນ ແລະ ວິຊາຊີບຕ່າງໆ. ເອົາໃຈໃສ່ສືບຕໍ່ປັບປຸງຍົກລະດັບການບໍລິການຂອງແພດໝໍຢູ່ໃນໂຮງໝໍ, ສຸກສາລາ, ລວມທັງການບໍລິການໃຫ້ແກ່ນັກທ່ອງທ່ຽວທີ່ມາທ່ຽວ ເພື່ອສ້າງຄວາມໝັ້ນໃຈໃນການຕັດສິນໃຈເຂົ້າມາທ່ອງທ່ຽວຢູ່ແຂວງຫຼວງນ້ຳທາ. ເອົາໃຈໃສ່ສ້າງແຜນກຳນົດພັດທະນາສີມືແຮງງານ, ຄຸ້ມຄອງແຮງງານ, ຝຶກອົບຮົມ ເພື່ອຍົກລະດັບສີມືແຮງງານໃນຖັນແຖວຊາວໜຸ່ມ, ເພື່ອສ້າງໃຫ້ເຂົາເຈົ້າມີວຽກເຮັດງານທຳທີ່ໝັ້ນຄົງໃນການສ້າງລາຍຮັບໃຫ້ແກ່ຄອບຄົວ. ຂະແໜງແຮງງານຕ້ອງເປັນເຈົ້າການໃນການຕິດຕາມຄຸ້ມຄອງໃນການສ້າງແຜນພັດທະນາສີມືແຮງງານ ສົມທົບກັບຂະແໜງການຕ່າງໆທີ່ກ່ຽວຂ້ອງ, ເປັນຕົ້ນແມ່ນອົງການຈັດຕັ້ງຊາວໜຸ່ມ, ແມ່ຍິງ ແລະ ກຳມະບານ. ສືບຕໍ່ເອົາໃຈໃສ່ໃນການຊີ້ນຳ ແລະ ຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແຂງແຮງກວ່າເກົ່າ, ເປັນຕົ້ນແມ່ນເອົາໃຈໃສ່ໃນການແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢູ່ໃນສັງຄົມ. ວຽກງານກວດກາ ເອົາໃຈໃສ່ ຖືວຽກງານກວດກາເປັນໜຶ່ງໃນພາລະບົດບາດການນຳພາຂອງພັກ, ຖືເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ ເພື່ອຊອກໃຫ້ເຫັນດ້ານດີ, ຜົນສຳເລັດດ້ານຕັ້ງໜ້າ ເພື່ອເສີມຂະຫຍາຍ, ຊອກໃຫ້ເຫັນຈຸດອ່ອນຂໍ້ຄົງຄ້າງຂອງການຈັດຕັ້ງເພື່ອປັບປຸງປ່ຽນແປງ. ຖ້າກວດເຫັນການລະເມີດກໍຕ້ອງໄດ້ປະຕິບັດຕາມກົດໝາຍ. ພ້ອມນີ້ກໍເພື່ອເປັນການປ້ອງກັນບໍ່ໃຫ້ມີການລະເມີດ. ຜູ້ເຮັດວຽກກວດກາເອົາໃຈໃສ່ເປັນເສນາທິການໃຫ້ແກ່ຄະນະພັກ, ຕ້ອງມີສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ. ການປະຕິບັດລະບົບສອງຫົວໜ້າ ລະຫວ່າງເລຂາພັກແຂວງ, ປະທານສະພາປະຊາຊົນແຂວງ ກັບປະທານຄະນະກຳມະການປົກຄອງແຂວງ ຕ້ອງເບິ່ງຂໍ້ກຳນົດ ແລະ ລະບຽບການທີ່ກຳນົດໄວ້ ເພື່ອບໍ່ໃຫ້ມີວຽກທີ່ເປັນການຊ້ຳຊ້ອນ. ການນຳພາຂອງຄະນະພັກຕ້ອງເປັນໃຈກາງໃນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນໃນຖັນແຖວພະນັກງານສະມາຊິກພັກ. ສະຫາຍເລຂາ, ຮອງເລຂາ ຕ້ອງເປັນຄັນທຸງນຳໜ້າ ເພື່ອເຕົ້າໂຮມກຳລັງແຮງໃນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ, ຍົກສູງຄວາມຮັບຜິດຊອບເປັນເຈົ້າການ, ຕ້ອງເສຍສະຫຼະເຮັດໜ້າທີ່ຕາມການມອບໝາຍໃຫ້ສຳເລັດ. ພ້ອມນີ້ໄດ້ມອບເງິນຈຳນວນ 100 ລ້ານກີບໃຫ້ແກ່ແຂວງ, ມອບຄອມພິວເຕີ ແລະ ປຣິນເຕີສອງຊຸດໃຫ້ກັບຄະນະກວດກາແຂວງ ເພື່ອນຳໄປໃຊ້ໃນການຈັດຕັ້ງປະຕິບັດວຽກງານຕ່າງໆ.